ຊິມາພອດເອົາເນາະ ໃສ່ເລເອົາ ເຂົ້າມາເລເອົາ ເພິ່ນປ່ຽນແກນ UCS ຫຍັງຕ່າງໆ. ອັນນີ້ເຮົາມາຕັ້ງໜ້າເຈ້ຍກ່ອນເນາະ. ເປີດເຊັດອັບ ໂມດິຟາຍ ອັນນີ້ໃສ່ເປັນ PX ຊະ UP ຄື PDF ໃສ່ເປັນ A3 ໂອເຄ ລົບອອກໄວ້ກໍໄດ້. MV ດັບເບິນຄລິກ ເຂົ້າມາຮຽບຮ້ອຍເນາະ. ສົມມຸດເຮົາຊິຍ້າຍແກນເນາະ ຕົວນີ້ມັນບໍ່ເຫັນ ເຮົາຄລິກໃສ່ນີ້ກ່ອນ ໃສ່ສະເກວມັນກໍພັນ ເພາະວ່າຊູມຫາມັນຢູ່ໃສແທ້ ມາແລ້ວບາດ. ສ່ວນຕົວນີ້ທີ່ເຮົາຢາກຍ້າຍ ສ່ວນທີ່ນີ້ ສ່ວນຕົວນີ້ໃຫ້ມັນມາຕາມລົງນີ້ ກໍບໍ່ຍາກ. ເຮົາກໍສາກເສັ້ນໜຶ່ງຂຶ້ນມາຈາກແນວຂະໜານກັບເສັ້ນນີ້ເນາະ ເຮົາຢາກໃຫ້ມັນອອກມາຈັ່ງຊີ້ ເຮົາບໍ່ຄລິກເຂົ້າໄປ ພິມໃສ່ UCS ເອັນເຕີເນາະ ຄລິກໃສ່ນີ້ກໍໄດ້ ແລ້ວລາກມານີ້ ຄລິກອີກບາດໜຶ່ງ ເອັນເຕີເນາະ. ທີນີ້ເຮົາຍ້າຍແກນຈັ່ງຊີ້ຮຽບຮ້ອຍແລ້ວ ແລ້ວເຮົາພິມໃສ່ PLAN ເອັນເຕີ ເອັນເຕີອີກບາດໜຶ່ງ ແລ້ວຕົວນີ້ກຳລັງໝູນເນາະ ໝູນແລ້ວມັນເປັນຈັ່ງຊີ້ ແລ້ວກໍເຂົ້າມາອີກບາດໜຶ່ງ ໃສ່ສະເກວນີ້ມັນກໍຜ່ານມາ ບາດນີ້ມັນຈະໝູນເດ້ ບາດນີ້ມັນຕາມແກນທີ່ເຮົາກຳນົດເນາະ ມັນຈະນອນໄປຈັ່ງຊີ້ເລີຍເນາະ. ເຮົາກໍລົບເສັ້ນຕົວນີ້ອອກ ເສັ້ນໜ້າທີ່ເນາະ ຈົບ. ສົມມຸດເຮົາຢາກໄດ້ອັນນັ້ນມາ ກັອບມາຕ່າງໆ